ຮໂຫຼ ສະບາຍດີທຸກຄົນ, ມື້ນີ້ເນາະ ພິງກີ້ພາທຸກຄົນມາເບິ່ງນ້ຳພຸຢູ່ທີ່ປະຕູໄຊ. ເມື່ອກີ້ນີ້ບໍ່ເຫັນເປີດ, ຢູ່ໆກໍເປີດ. ຄ່ອນຂ້າງຈະມືດໜ້ອຍໜຶ່ງເນາະ ຕອນກາງຄືນນະ, ແສງໄຟເຂົາເຈົ້າໃຊ້ໜ້ອຍ. ມາເບິ່ງຢູ່ນີ້ ດອກຈຳປາຢູ່ນີ້ເປັນສີກ້ຳທຸກຄົນ, ສີແດງໆ ກ້ຳມັນສີ ກາງຄືນບໍ່ຄ່ອຍເຫັນເນາະ, ແບບເຂົາເຈົ້າປັບປຸງໃໝ່ນະ ໂຄດງາມເລີຍທຸກຄົນ, ໂຄດແບບປ່ຽນໄປຫຼາຍ. ແມ່ນ. ບໍ່ຮູ້ວ່າ ດີໆ ເບິ່ງນີ້ ເຂົາເຈົ້າປູກດອກໄມ້ຕອນນັ້ນນະທຸກຄົນ, ຕອນນັ້ນບໍ່ມີດອກໄມ້ເນາະ, ຕອນນີ້ມີດອກໄມ້ແລ້ວ. ເຂົາເຈົ້າບໍ່ໄດ້ເປີດໃຫ້ຂຶ້ນເນາະຕອນກາງຄືນ, ເຂົາເຈົ້າປິດປະມານ 4 ໂມງນີ້ແຫຼະທຸກຄົນ ຫຼືວ່າ 5 ໂມງກໍບໍ່ຮູ້ເນາະ. ປະຕູໄຊເຂົາເຈົ້າເປີດໃຫ້ຂຶ້ນຫັ້ນນະ, ກໍພໍມີຄົນຢູ່, ມື້ນີ້ຄົນບໍ່ຄ່ອຍຫຼາຍປານໃດ. ອັນນີ້ກໍສຳນັກງານໂຄດໃຫຍ່ ໂຄດງາມ. ຮູ້ສຶກວ່າມື້ໃດວະ ຄືແບບມີຄົນມາໂຄດຫຼາຍ, ແຕ່ມື້ນີ້ຄົນມາບໍ່ຄ່ອຍຫຼາຍປານໃດ. ຄືໂຄດສະອາດເລີຍ, ເບິ່ງພື້ນແບບບໍ່ມີຂີ້ເຫຍື້ອຈັກອັນ. ພາທຸກຄົນມາເບິ່ງນ້ຳພຸຊື່ໆເນາະ, ໃຫ້ທຸກຄົນມາເບິ່ງນຳກັນ. ໂອ້ ໂຄດງາມອະ. ຄືແບບເປີດເພງພ້ອມນີ້ ຮູ້ສຶກວ່າງາມຂຶ້ນໄວທຸກຄົນ ຫຼືວ່າເປັນນຳແບບບໍ່ໄດ້ມາດົນຫຼືເປົ່າ? ຄົນກໍມາບໍ່ຫຼາຍເນາະ, ກໍມີຢູ່ຄົນຕ່າງປະເທດ. ແອນ ຫຼິ້ນນ້ຳບໍ່? ຫຼິ້ນ ຂ້າຊິໂດດລົງນ້ຳ. ຍ່າງໄປແມ່ ຍ່າງໄປແມ່ ຍ່າງໄປໄກໆດູ. ເບິ່ງແອນນີ້ກິນອັນກະແລັມແມ ຖືເສື້ອເຕັມເລີຍ ກິນແນວໃດກ່ອນ? ອັນນີ້ແບບບໍ່ໄດ້ກິນ. ໄປຢູ່ອັນ ໄປລຸ່ມປະ ໄປດາບີ ໄປ ດາບີກໍມາເນາະມື້ນີ້. ດາບີເອີຍ ເບິ່ງກ້ອງໜ່ອຍໜູ. ອັນນີ້ກໍຄືບັນຍາກາດທີ່ວຽງຈັນຍາມຄ່ຳຄືນນະທຸກຄົນ. ຢູ່ບ່ອນຫັ້ນເນາະ ເຂົາເຈົ້າກໍເຮັດໃໝ່ຄືກັນ, ໂຄດສະອາດແບບງາມ ງາມຂະໜາດ. ເພງຄືດັງແທ້ວະ. ນີ້ສີໂຄດຊັດແບບ ນີ້ ໃຫຍ່ຂະໜາດ ສູງໂຄດໆ. ຢາກຂຶ້ນເນາະ ຢາກຂຶ້ນອີກຈັກເທື່ອໜຶ່ງ. ເຄີຍ ຂຶ້ນໄປເທິງນີ້ບໍ່? ກີ້ເຄີຍມາຂຶ້ນແລ້ວຈັກເທື່ອວະ? ຂຶ້ນໄປເທິງນີ້ບໍ່? ໄດ້ ຂຶ້ນໄປຍ່າງໄປຢືນຢູ່ຫັ້ນໄດ້ເລີຍ ແຖວນີ້ໄດ້. ດຽວຄ່ອຍຖ່າຍ. ມີສຽງນົກເນາະ ນົກມາບິນ. ມີຮັງເຜິ້ງນຳ ມີຮັງເຜິ້ງນຳ. ໂອ້ ມືດໜາ ມືດໜາ. ເຂົ້າມາເບິ່ງລຸ່ມນີ້. ໂອ້ຍ ໂຄດງາມແອນ ວ້າວມາກ. ອັນນີ້ແມ່ນທາງຂຶ້ນເນາະ ຂຶ້ນໄປປະຕູໄຊ ມັນມີຂັ້ນໄດຂຶ້ນຫຼາຍຊັ້ນຢູ່. ເພິ່ນປິດນີ້ນະ ນີ້ ປິດເບິດເລີຍ ທາງນີ້ກໍປິດ. ຈອບເບິ່ງຫຍັງແອນ? ມີຄົນຢູ່ໃນຫັ້ນ ແມ່ນຫວາ? ເອົ້າ ຄົນນອນເດ ຄົນນອນ ຄົນນອນເຝົ້າ ບໍ່ຢາກໃຫ້ຄົນຂຶ້ນໄປລົບກວນຕິ. ທາງເທິງມັນຈະມີແບບຈັ່ງໃດວະ ປະຫວັດເນາະ ປະຫວັດ ນີ້ແຫຼະ ປະຫວັດການເປັນມາຂອງປະຕູໄຊ. ເປັນອັນ ອັນນີ້ທາງລົງ ສ່ວນຂອງທາງນີ້ທາງລົງ. ເຂົາເຮັດບໍ່ແລ້ວ ລະເຮົາລົງມາແລ້ວມັນຊິເປັນ ອັນນີ້ລົງເອງເຮັດບໍ່ແລ້ວ ອັນນີ້ນະ ມີແຕ່ທາງນີ້ລົງມາ ທາງນີ້ລົງມາໄດ້ເນາະ ທາງນີ້ເຮັດແລ້ວລະ. ສອງທາງນີ້ທາງຂຶ້ນ ສາມທາງ ນີ້ກໍຂຶ້ນ ອັນນັ້ນກໍ ຍັງບໍ່. ໂອ້ ແຕ່ນີ້ອອກໄດ້ເບິ່ງຄືນີ້ນະ. ເປັນຫຍັງ? ມີແຕ່ຂີ້ນົກ ມີແຕ່ຂີ້ນົກ. ຈິງ ນົກມັນຢູ່ບ່ອນໃດ ຄືວ່າຂີ່ລົງມາໄດ້ວະ? ແບບພື້ນເຕັມແຕ່ຂີ້ນົກ. ເຫັນວ່າສີດຳໆ ເດີ. ບໍ່ເຫັນ. ນັ້ນແຫຼະຕົວນົກນະ. ແມ່ນຫຍັງວະ ຕົວນົກຢູ່ໃສວະ? ກະເຫັນບໍ່ ເປັນດຳໆ ແບບ ອໍ ນັ້ນແຫຼະຕົວນົກນະ. ອີ່ຫຍັງວະ ມັນເກາະຢູ່ນະ ມັນ ອຸ້ຍ ຂີ້ນົກ. ອຸ້ຍ ຂີ້ນົກເຕັມເຄື່ອງເລີຍ ຂີ້ນົກເຕັມເຄື່ອງເລີຍ. ທຸກຄົນສັງເກດເບິ່ງບໍ່ ຕົວນົກມັນມາອາໄສຢູ່ແບບນີ້ຫວາ? ຄືຕົວນົກວະນີ້ນະ ຄິດວ່າຫຍັງແດ່? ດຽວຈະໃຫ້ທຸກຄົນເບິ່ງເນາະ ສີດຳໆ ຫັ້ນນະ. ໃຫຍ່ ນີ້ຍ ທຸກຄົນເຫັນສີດຳໆບໍ່? ອັນນີ້ວ່າໂຕນົກທີ່ມັນແບບເກາະຢູ່ນຳອັນນີ້ ແມ່ນຫຼືບໍ່ກໍບໍ່ຮູ້ເດ້. ເບິ່ງລວດລາຍເນາະ. ໄດ້ຍິນສຽງນົກຮ້ອງຢູ່ນະ. ໂອ້ຍ ຄົນຈີນມາ. ເບິ່ງຈາກຫຍ້າຄືຂຸດລຽບ ເຂົາເຈົ້າໜ້າຈະອະນາໄມດີ ອີ່ຫຍັງວ່າ ບົວລະບັດດີຫັ້ນນະ ດູແລດີຫັ້ນນະທຸກຄົນ ເຂົ້າໃຈໄໝ? ບໍ່ຮູ້ເນາະ. ດອກໄມ້ເຂົາເຈົ້າກໍງາມໆເດ້ ບານໂຄດງາມເລີຍ. ຈະມີຄາເຟຢູ່ຫັ້ນພ້ອມ ບໍ່ແນ່ໃຈວ່າຄາເຟບໍ່ ຫຼືແນວໃດ. ເຂົາມີບ່ອນໃຫ້ເຂົາເຈົ້ານັ່ງກິນ ເປັນເຄື່ອງດື່ມນ້ຳອີ່ຫຍັງນະ ໄປເບິ່ງກັນ ຈະພາທຸກຄົນໄປເບິ່ງນະ. ຢ່າຫົວ ຄືມັນມີຄາເຟເນາະ ສາມາດເຂົ້າໄປນັ່ງຖ່າຍຮູບໄດ້ ແບບຈະໄປຖ່າຍຮູບກັນ ຢາກຖ່າຍຮູບ. ມາວຽງນີ້ຍັງບໍ່ໄດ້ຮູບຈັກຮູບເລີຍທຸກຄົນ ໄດ້ແຕ່ຖ່າຍຢູ່ກັບແວ່ນເນາະ. ຈະບອກວ່າທີ່ທີ່ຖ່າຍນີ້ ຄືທີ່ເຕັມສາມເທື່ອລະ ຢືນຫຼົບແບບສາມເທື່ອລະ ຖ້າຈັກໜ້ອຍຕ້ອງເຕັມອີກແນ່ນອນ. ຈະໄປຄາເຟນະ ຈະພາທຸກຄົນໄປເບິ່ງຄາເຟເນາະແຖວນັ້ນ. ຄືວ່າຮູ້ສຶກວ່າຄືຄົນຫຼາຍຂຶ້ນເນາະ ເມື່ອກີ້ນີ້ລົດຍັງບໍ່ມີຊ້ຳນາ ຈອດຢູ່ແຖວນີ້ນະ. ເນີ້ຍ ຮູ້ສຶກວ່າຫຼາຍຂຶ້ນ ເມື່ອກີ້ຈອດປະມານ 10 ປາຍຄັນ. ຄົນນີ້ກໍແປກເນາະ. ຄືຫຍັງ? ມົ້ວລະ. ນີ້ຄາເຟເປີດໃໝ່ເນາະ ຕອນທີ່ເຂົາເຈົ້າອັນນັ້ນນະ ປັບປຸງແລ້ວໃໝ່ໆ ດົນເຕີບລະ. ເຫັນເຂົາເຈົ້າມາຖ່າຍຮູບຫຼາຍໆ ຄົນບັກງາມໆ ຖ່າຍແລ້ວແບບເຫັນປະຕູໄຊຫັ້ນນະ. ມີກະແລັມພ້ອມເນາະ. ມີແສງໄຟພ້ອມ. ຄິດວ່າດອກຈຳປາອອກແລ້ວໃດ໋ ເມື່ອກີ້ນີ້ອັນໃຊ້ຖ່າຍຮູບທຸກຄົນ ໃຫ້ອັນນີ້ຖ່າຍກໍບໍ່ໄດ້ຈັກຮູບເລີຍ. ຄືຢາກ ພິງກີ້ຢາກຈະເອົາໝູ່ອະມາຢູ່ນີ້ນຳ ຄືເຂົາເຈົ້າອະຖ່າຍຮູບໃຫ້ພິງກີ້ໂຄດງາມເລີຍ. ເປັນຕາກ້ອງທີ່ດີ. ນີ້ຢາກຖ່າຍຢູ່ບ່ອນດອກໄຟນັ້ນພ້ອມ ເພາະວ່າດອກໄຟຫັ້ນຖ່າຍຮູບໜ້າຈະງາມ. ສ່ວນແບບຢູ່ຄາເຟນີ້ຖ່າຍຮູບແສງຢູ່ໃນຄາເຟງາມໂຄດໆເລີຍ. ດຽວຈະໃຫ້ເບິ່ງຮູບທີ່ພໍ່ພິງກີ້ຖ່າຍໃຫ້ເນາະ. ຈິກໜຶ່ງ ງາມບໍ່ເນາະ? ງາມມາກ. ຢາກມີເຮືອນຢູ່ນີ້ອະທຸກຄົນ ມາທຸກມື້ເລີຍໄດ້ບໍ່? ມາຖ່າຍຮູບ ບໍ່ໄດ້ຫຍັງ ແບບມາຖ່າຍຮູບ. ງາມ ເບິດຄວາມຊິເວົ້າລະ ຄວາມງາມ ງາມທຸກບ່ອນ ແນມໄປທາງໃດກໍງາມ. ຝົນຕົກແລ້ວ ຈະໄດ້ກັບແລ້ວເນາະ. ນ້ຳພຸກໍຍັງບໍ່ດັບປານນີ້ ປະມານ 7 ໂມງລະ ໜ້າຈະດັບ 8 ໂມງຕິບໍທຸກຄົນ. ນີ້ກໍຈະຂໍກັບກ່ອນເນາະ ບາຍບາຍ. ມື້ອື່ນກໍກັບລ່ອງຊານແລ້ວ ບາຍບາຍ ປະຕູໄຊ ບາຍ.